ແລ້ວກະແມ່ຊີຕໍ່ໄປ ແລະກະຕໍ່ໄປກະແມ່ນອອກຕົນຍາດໂຍມທີ່ມາຈາກທາງໄກເນາະ ເຂົ້າໄປເອົາກ່ອນ ຈັ່ງຮອດຄິວບ້ານເຮົາເດີ. ບໍ່ໃຫ້ລັດເອົາກ່ອນເນາະ ໃຫ້ທາງອອກຕົນຍາດໂຍມທີ່ເດີນທາງມາຈາກທາງໄກກ່ອນເນາະ. ຫຼັງຈາກຄູບາອາຈານເພິ່ນເອົາແລ້ວ ກໍເປັນແມ່ຊີ ເຂົາມາເອົາຕາມຫຼັງເນາະ ແລະກໍເປັນທັງອອກຕົນຍາດໂຍມທີ່ເດີນທາງມາຈາກບ້ານໃກ້ບ້ານໄກເນາະ ເຂົາມາເອົາອາຫານການກິນ ແລ້ວກໍຕໍ່ໄປກໍຈະລວມໄປເບິດທຸກພາກສ່ວນເນາະ ທາງບ້ານເຮົາ ແລະກໍບ້ານອື່ນບ້ານໄກກໍເຂົ້າມາພ້ອມກັນເລີຍບາດນີ້ເນາະ. ຖືວ່າຄົນກໍຫຼາຍ ພີ່ນ້ອງມາກໜ້າຫຼາຍຕາມາລວມກັນ ເປັນບຸນເປັນກຸສົນຂອງຍາດຕິພີ່ນ້ອງຊາວບ້ານຊາວໂພເຮົາເນາະ. ເອົາ ຖືວ່າເປັນບຸນເປັນກຸສົນແລ້ວ ແລ້ວບາດນີ້ພີ່ນ້ອງ. ອ້າວ ສະຫວັດດີຄັບ ກຳລັງເຫັນພໍ່ໃຫຍ່ ກຳລັງຖາມຫາຊາວບ້ານຢູ່ ເອົາວ່າບໍ່ສຳບາຍຢູ່. ເຫັນພໍ່ໃຫຍ່ຫຼາຍແລ້ວບໍ່? ເຫັນພໍ່ໃຫຍ່ຫຼາຍແລ້ວບໍ່? ບໍ່. ແຕ່ວ່າຖາມຫາພໍ່ໃຫຍ່. ໂອ້ ເອົາ ກໍຖືວ່າວິທີທາງສາສະໜາຂອງເຮົາກໍຖືວ່າໄດ້ເສັດສິ້ນລົງໄປແລ້ວເນາະ ໃນເວລາ 9 ໂມງ 00 ນາທີເນາະ ພີ່ນ້ອງເນາະ. ກໍຖືວ່າກອງມະຫາກະຖິນປີນີ້ກໍມາຈົບຢູ່ໃນເວລາ 9 ໂມງເນາະ ພີ່ນ້ອງເນາະ. ກໍຖືວ່າກໍຂໍຂອບອົກຂອບໃຈນຳບັນດາອອກຕົນຍາດໂຍມທີ່ເດີນທາງມາຈາກບ້ານໃກ້ບ້ານໄກເນາະ. ຕໍ່ໄປກໍກັບບ້ານກັບຊ່ອງເນາະ ກັບບ້ານກັບຊ່ອງກໍກັບດ້ວຍຄວາມສະຫວັດດີພາບ ຫຼືດ້ວຍຄວາມປອດໄພເບິດທຸກຜູ້ທຸກຄົນເນາະ. ກໍຕອນນີ້ກໍຮັບປະທານອາຫານເຊົ້າສາກ່ອນເນາະ. ຫຼັງຈາກເສັດພິທີທາງສາສະໜາຂອງເຮົາແລ້ວເນາະ ພີ່ນ້ອງເນາະ. ກໍຖືວ່າບຸນມະຫາກະຖິນໃນປີ 2025 ກໍຄືໃນປີນີ້ເນາະ ພີ່ນ້ອງເນາະ ກໍຍັງບໍ່ໄດ້ລວມຍອດເດີພີ່ນ້ອງເດີ. ກໍຍັງບໍ່ໄດ້ຮູ້ຈັກຍອດ ເພາະວ່າຍັງບໍ່ໄດ້ຂາຍຕູ້ເນາະ. ກໍຖືວ່າກໍມີຜູ້ມາຕໍ່ຍອດສຸດທ້າຍກໍທ້າຍສຸດ ບໍ່ຮູ້ວ່າແນວໃດກັນ ກໍຟັງເບິ່ງເນາະ. ກໍມີສັດທາຂອງທ່ານບຸນເຮືອງ ວັດສະດຸກໍ່ສ້າງເນາະ ເພິ່ນກໍມີປັດໄຈຢູ່ 1,000 ບາດ. ກໍມີສັດທາຂອງທ້າວວິທູນເນາະ ເພິ່ນກໍມາຕໍ່ຍອດອີກ ມີປັດໄຈຢູ່ 500 ບາດ. ຂໍອະນຸໂມທະນາສາທຸນຳເດີ ຂໍໃຫ້ເປັນບຸນຄ້ຳນຳສູ່ ຢູ່ດີມີແຮງ ປີໜ້າມາອີກອາຈານ. ຂໍຈະມີແຕ່ເງິນໄຫຼທອງນອງໄຫຼມາ ດອນລາໄຫຼເຂົ້າ ທາງເຊົ້າໄຫຼເຂົ້າແລງເດີ ທ່ານບຸນເຮືອງ ວັດສະດຸກໍ່ສ້າງປະຈຳບ້ານທ່າໂພຂອງເຮົາເນາະ. ເອົາ ກໍມີຜູ້ມາຕໍ່ຍອດກັນເຂົ້າມາອີກເນາະ. ສຸດທ້າຍເພິ່ນວ່າ ເອົາໜັກໆກັບໝູ່ເພິ່ນວ່າ. ກໍມີສັດທາຂອງນາງຈັນສະໝອນ ພ້ອມຄອບຄົວ ເພິ່ນກໍມາຕໍ່ຍອດໃນຕອນເຊົ້າຂອງມື້ນີ້ ກໍມີປັດໄຈຢູ່ 300,000 ກີບ. ຂໍອະນຸໂມທະນານຳເດີ ນຳເຈ້ສາຍສະໝອນເນາະ. ເອົາມາອີກແລ້ວເນາະ ກະມີສັດທາຂອງນາງບຸນທຽນ ພ້ອມຄອບຄົວ ເພິ່ນກະມາຕໍ່ຍອດ ກະມາກັນ 100,000 ກີບ. ກະມີສັດທາຂອງນາງໜິງ ກະທັງແມ່ທັງລູກ ເຂົ້າມາພ້ອມກັນເລີຍ ເອົາຍອດ ເພິ່ນສຸດໆໂລດມື້ນີ້ເນາະ ເພິ່ນກະມີປັດໄຈຢູ່ 100,000 ກີບ. ຂໍອະນຸໂມທະນານຳເດີ. ຫຼືວ່າບ້ານໃກ້ບ້ານໄກ ຜູ້ທີ່ຍັງບໍ່ໄດ້ມາຕໍ່ຍອດ ກະເຊີນເຂົ້າມາທາງໜ້າຜາໄຊຂອງເຮົາເນາະ ພີ່ນ້ອງເນາະ. ເອົາ ກະມາອີກແລ້ວເນາະ ວ່າຊິສຸດທ້າຍກະຍັງບໍ່ສຸດເນາະ. ກະມີສັດທາຂອງທ່ານໝານ ນາງຂວັນ ພ້ອມຄອບຄົວ ບ້ານດອນໝີ ບ້ານໂຄກກະດົນຊິຕີ້ເນາະ ເພິ່ນກະມາຕໍ່ຍອດກັນ ກະມາອີກ ມີປັດໄຈຢູ່ 1,000 ບາດ. ກະມີຜູ້ມາຕໍ່ຍອດກັນເຂົ້າມາອີກເນາະ ກະມີສັດທາຂອງອີລຸງຈາແໜນເນາະ ທີ່ນະວັດປະຈຳບ້ານທ່າໂພນຂອງເຮົາເນາະ ກະພ້ອມດ້ວຍຄອບຄົວ ເພິ່ນກະມາຕໍ່ຍອດກັນເຂົ້າມາໃນຕອນເຊົ້າຂອງມື້ນີ້ເນາະ ກະມີປັດໄຈຢູ່ 100 ບາດ. ກະມີສັດທາຂອງທ້າວ